ວາມເປັນມາຂອງບຸນປີໃໝ່ລາວ ແມ່ນກ່ຽວຂ້ອງກັບຄວາມເປັນມາຂອງນາງສັງຂານ, ເຊິ່ງໃນອະດີດຕະການນານມາແລ້ວ, ໃນສະໄໝນັ້ນມີເຈົ້າຜູ້ຄອງເມືອງສະຫວັນອົງໜຶ່ງຊື່ ພະຍາກະບິນລະພົມ, ເປັນຄົນມີພູມປັນຍາສະຫຼາດ ອາດຫານເກັ່ງກ້າ, ບໍ່ມີຜູ້ໃດມາທຽມໄດ້. ຢູ່ມາມື້ໜຶ່ງ, ບັນດາເສນາອາມາດໄດ້ຮູ້ຂ່າວວ່າມີຊາຍໜຸ່ມຄົນໜຶ່ງໃນໂລກມະນຸດ ສະຫຼາດຫຼັກແຫຼມ ເປັນນັກປາດບັນດິດ, ຈຶ່ງເຊີນເຂົ້າມາໃນເມືອງສະຫວັນເພື່ອທ້າສະໝອງລອງປັນຍາ, ເຊິ່ງມີນາມວ່າ ທ້າວທຳມະບານກຸມານ, ເປັນບຸດຊາຍເສດຖີຄົນໜຶ່ງໃນໂລກມະນຸດ. ທ້າວໄດ້ສຶກສາຮ່ຳຮຽນຈົບວິຊາໄຕເພດ, ເປັນນັກປາດສະຫຼາດ, ຜູ້ມີປັນຍາຫຼັກແຫຼມເໜືອກວ່າເພື່ອນມະນຸດດ້ວຍກັນ, ສາມາດຮູ້ຮອດພາສາສັດຕ່າງໆ ໃນນັ້ນລວມທັງພາສານົກທຸກຊະນິດ. ເມື່ອມີຄົນມາຖາມບັນຫາໃດ, ບໍ່ວ່າຄະຕິໂລກ ຫຼື ຄະຕິທຳ, ສະຫວັນ, ໂລກມະນຸດ, ນະລົກ, ທ້າວທຳມະບານກຸມານຄົນນີ້ ເຂົາສາມາດແກ້ໄຂໝົດທຸກບັນຫາ. ພະຍາກະບິນລະພົມຈຶ່ງໄດ້ທ້າສະໝອງລອງປັນຍາກັບທ້າວທຳມະບານກຸມານ ໂດຍໄດ້ຕັ້ງຄຳຖາມສາມຂໍ້ຄື ສິລິ ຫຼື ລາສີຂອງຄົນເຮົາຢູ່ໃສ ໃນຕອນເຊົ້າ, ຕອນສວຍ ແລະ ຕອນແລງ, ເຊິ່ງໃຫ້ຄຳຕອບພາຍໃນ 7 ວັນ. ຖ້າຕອບບໍ່ໄດ້, ທ້າວທຳມະບານກຸມານຈະຖືກພະຍາກະບິນລະພົມຕັດຄໍ, ແລະ ໃນທາງກົງກັນຂ້າມ, ຖ້າທ້າວທຳມະບານກຸມານຕອບໄດ້, ພະຍາກະບິນລະພົມກໍຈະຍອມໃຫ້ຕັດຄໍເຊັ່ນດຽວກັນ. ຈາກນັ້ນ, ທ້າວທຳມະບານກຸມານຕ້ອງໄດ້ໃຊ້ສະໝອງຄິດຢ່າງໜັກ ເພື່ອຊອກຫາຄຳຕອບ, ແຕ່ກໍຊອກບໍ່ເຫັນ. ເມື່ອຮູ້ໂຕວ່າຈະຕ້ອງຖືກຕັດຄໍ, ຈຶ່ງຕັດສິນໃຈລັກໜີເຂົ້າປ່າໃຫຍ່ໄພສານ, ແລ້ວໄດ້ນັ່ງລົງກ້ອງຕົ້ນຕານຕົ້ນໜຶ່ງໃນກາງປ່າດົງ. ແຕ່ບັງເອີນໝີແຫ້ງສອງຜົວເມຍອາໄສຢູ່ເທິງຍອດຕານ ໄດ້ລົມກັນກ່ຽວກັບແຜນການຈະໄປກິນອາຫານໃນມື້ອື່ນ, ໂດຍເມຍຖາມຜົວວ່າ ມື້ອື່ນຈະໄປຫາກິນທາງໃດ? ແຫ້ງໂຕຜົວຕອບ, ມື້ອື່ນພວກເຮົາບໍ່ຕ້ອງບິນໄປຫາກິນໄກໃຫ້ເມື່ອຍປີກດອກ, ຖ້າກິນຊີ້ນມະນຸດຢູ່ເມືອງນີ້, ເພາະວ່າພະຍາກະບິນລະພົມຊິບິນລົງມາຕັດຄໍທ້າວທຳມະບານກຸມານ, ຍ້ອນວ່າຕອບບັນຫາເພິ່ນບໍ່ໄດ້. ແຫ້ງໂຕຜົວເວົ້າວ່າ, ຕອນເຊົ້າສິລິຂອງຄົນຢູ່ໜ້າ, ສະນັ້ນຕື່ນເຊົ້າມາ, ຄົນເຮົາຈຶ່ງພາກັນເອົານ້ຳຊ່ວຍໜ້າລ້າງຕາ. ຕອນສວຍສິລິຂອງຄົນຢູ່ໜ້າເອິກ, ຄົນທັງຫຼາຍຈຶ່ງມັກເອົານ້ຳລູບໜ້າເອິກ ຫຼື ລ້າງຊ່ວຍຕົນໂຕເລົາຄີງ. ແລະ ຕອນແລງສິລິຂອງຄົນຢູ່ຕີນ, ຄົນເຮົາຈຶ່ງພາກັນລ້າງຕີນໃຫ້ສະອາດກ່ອນເຂົ້ານອນ. ເມື່ອໄດ້ຍິນແນວນັ້ນ, ທ້າວທຳມະບານກຸມານທີ່ຮູ້ພາສານົກ ຈຶ່ງຮູ້ຄຳຕອບເຮັດໃຫ້ລອດຕາຍ ແລະ ພະຍາກະບິນລະພົມຕ້ອງຖືກຕັດຄໍຕາມສັນຍາ. ແຕ່ຍ້ອນເປັນຜູ້ມີລິດເດດເກັ່ງກ້າ, ຖ້າຫົວຂອງເພິ່ນ ແລະ ເລືອດຕົກລົງດິນ, ມັນຈະເປັນໄຟມາໄລກັນໄໝ້ໂລກ. ຖ້າໂຍນຫົວຂອງພະຍາກະບິນລະພົມຂຶ້ນສູ່ເວຫາ, ກໍຈະໄໝ້ອາກາດເຮັດໃຫ້ມວນມະນຸດ ແລະ ສັດສາວາສິ່ງໝົດອາກາດຫາຍໃຈ. ຖ້າໂຍນລົງນ້ຳກໍຈະເຮັດໃຫ້ແມ່ນ້ຳຄົງຄາມະຫາສະໝຸດເຫືອດແຫ້ງເກີດໄພພິບັດທົ່ວໂລກ. ດັ່ງນັ້ນກ່ອນຈະຖືກຕັດຄໍ, ພະຍາກະບິນລະພົມຈຶ່ງເອີ້ນເອົາທິດາ ຫຼື ລູກສາວທັງເຈັດມາພົບ ໄດ້ແກ່ ໜຶ່ງ ພະນາງທຸງສາເທວີ ວັນອາທິດ, ພາຫະນະຂີ່ຄຸດ. ສອງ ພະນາງໂຄລະຄະເທວີ ວັນຈັນ, ພາຫະນະຂີ່ເສືອໂຄ່ງ. ສາມ ພະນາງຮາກສາເທວີ ວັນອັງຄານ, ພາຫະນະຂີ່ໝູ. ສີ່ ພະນາງມົນທາເທວີ ວັນພຸດ, ພາຫະນະຂີ່ມ້າ ຫຼື ລໍ. ຫ້າ ພະນາງກິລິນີເທວີ ວັນພະຫັດ, ພາຫະນະຂີ່ຊ້າງ. ຫົກ ພະນາງກິມິທາເທວີ ວັນສຸກ, ພາຫະນະຂີ່ຄວາຍ. ເຈັດ ພະນາງມະໂຫທອນເທວີ ວັນເສົາ, ພາຫະນະຂີ່ນົກຍູງ. ຈາກນັ້ນຜູ້ເປັນພໍ່ຈຶ່ງສັ່ງຄວາມວ່າ ຕອນພໍ່ຖືກຕັດຄໍໃຫ້ພວກລູກເອົາຜ້າພານທອງຄຳມາຮອງຮັບ, ບໍ່ໃຫ້ເລືອດ ແລະ ຫົວຂອງພໍ່ຕົກລົງດິນ. ຈາກນັ້ນໃຫ້ເອົາໄປໄວ້ຢູ່ຖ້ຳເຂົາສຸເມນ ພູເຂົາໄກລາດ. ເມື່ອເຖິງເດືອນ 5 ລະດູຟ້າລ່ວງ ຫຼື ຕຸດສົງການປີໃດ, ຖ້າສັງຂານລ່ວງຖືກວັນໃດ ໃຫ້ລູກສາວປະຈຳວັນນັ້ນ ຫຼື ນາງສັງຂານຂີ່ສັດພາຫະນະຂອງຕົນໄປແຫ່ເອົາຫົວພໍ່ອອກມາຈາກຖ້ຳເພື່ອມາຫົດສົງດ້ວຍນ້ຳອົບນ້ຳຫອມໃຫ້ສະອາດ, ແລ້ວຈຶ່ງເອົາໄປໄວ້ບ່ອນເກົ່າ. ຍ້ອນແນວນັ້ນເອງ, ເມື່ອຮອດຕຸດສົງການປີໃໝ່ລາວແຕ່ລະປີ, ປະຊາຊົນເຮົາຈຶ່ງເອົານ້ຳອົບນ້ຳຫອມ ຫຼື ນ້ຳດອກໄມ້ໄປຫົດສົງພະພຸດທະຮູບ, ຫົດສົງພໍ່ແມ່ເຖົ້າແກ່ ຄູບາອາຈານ ແລະ ຍາດພີ່ນ້ອງເພື່ອນຝູງ ເພື່ອຄວາມເປັນສິລິມຸງຄຸນ ສືບຕໍ່ກັນມາຈົນເຖິງປັດຈຸບັນນີ້. ເຈົ້າ ທ່ານຜູ້ຊົມ, ໃນຂ່າວຕໍ່ໄປນີ້ຈະພາທ່ານໄປຮູ້ກ່ຽວກັບຄຳທຳນາຍໃນປີໃໝ່ລາວໃນປີນີ້, ເຊິ່ງນາງສັງຂານແມ່ນຂີ່ໝູເປັນພາຫະນະ ແລະ ສະເຫວີຍເລືອດ, ມີການທຳນາຍວ່າໃຫ້ລະວັງເລື່ອງອຸບັດຕິເຫດ ຫຼື ຄວາມຂັດແຍ່ງ. ບຸນປີໃໝ່ລາວຈຸລະສັງກາດ 1388 ໃນປີນີ້, ເຊິ່ງນາງສັງຂານແມ່ນກົງກັບວັນອັງຄານ ຖືກນາງຮາກສາເທວີ ລູກສາວຜູ້ທີສາມຂອງພະຍາກະບິນລະພົມ ສະເດັດຂີ່ໝູເປັນພາຫະນະ, ມືຂວາຖືຫອກສາມງ່າມ, ມືຊ້າຍຖືທະນູ ແລະ ຊົງສະເຫວີຍເລືອດ, ເຊິ່ງມີການທຳນາຍວ່າໃຫ້ລະວັງເລື່ອງອຸບັດຕິເຫດ ຫຼື ຄວາມຂັດແຍ່ງ. ເກນນ້ຳຝົນກຽມຮັບມືໄພແລ້ງ. ປີນີ້ເກນນ້ຳຕົກລາສີທາດໄຟທຳນາຍວ່ານ້ຳໜ້ອຍ. ຈາກຝົນທັງໝົດ 500 ຫ່າ ຈະຕົກລົງມາສູ່ໂລກມະນຸດພຽງແຕ່ 50 ຫ່າເທົ່ານັ້ນ. ຄວນກຽມຮັບມືສະພາບອາກາດຮ້ອນ ແລະ ວາງແຜນການຊົມໃຊ້ນ້ຳຢ່າງປະຢັດ. ເກນກະສິກຳລະວັງສັດຕູພືດທຳລາຍເຄື່ອງປູກຂອງຝັງ. ພືດພັນເຂົ້າກ້າໃນນາຈະຖືກບົ້ງ ແລະ ແມງໄມ້ບຽດບຽນທຳລາຍ. ຜົນຜະລິດຈະຕົກຢູ່ໃນເກນໄດ້ເຄິ່ງໜຶ່ງເສຍເຄິ່ງໜຶ່ງ. ຊາວກະສິກອນຕ້ອງກຽມວິທີການປ້ອງກັນຢ່າງຮັດກຸມ. ບຸນປີໃໝ່ລາວ ຫຼາຍຄົນເຂົ້າໃຈຜິດວ່າເປັນການປ່ຽນ ພ.ສ. ແຕ່ຖືກຕ້ອງແທ້ແມ່ນເປັນບຸນປ່ຽນ ຈ.ສ. ສ່ວນ ພ.ສ. ແມ່ນຈະປ່ຽນໃນເດືອນວິສາຂະບູຊາ ຫຼື ເດືອນ 6 ເພັງ. ສະນັ້ນຄວນຂຽນວ່າ ສະບາຍດີປີໃໝ່ ຈ.ສ. 1388 ຈຶ່ງຖືກຕ້ອງຕາມຮີດຄອງລາວແທ້. ໃນລະຫວ່າງວັນທີ 11 ຫາ 12 ເມສາ 2026 ທີ່ສຳນັກວິປັດສະນາກຳມະຖານວັດປ່ານາຂຸນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຈັດພິທີສູດປະລິຕະມຸງຄຸນ ເຖລາພິເສກຫົດສົງ ພະອາຈານແປດອົງ. ໃນຕອນແລງຂອງວັນທີ 11 ເມສາ 2026 ແມ່ນໄດ້ມີພິທີສູດປະລິຕະມຸງຄຸນ ໄຫວ້ພະສະມາທານສິນ ອາລາທະນາສູດມຸງຄຸນ ໂດຍໃຫ້ຄວາມເມດຕາເຂົ້າຮ່ວມຂອງພະອາຈານໃຫຍ່ ບຸນມີ ຍານະວິໂລ ຄະນະທີ່ປຶກສາສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ມີພະອາຈານໃຫຍ່ ບຸນທະວີ ປະສິດທິສັກ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ຫົວໜ້າກຳມາທິການສາທາລະນູປະການສູນກາງ, ພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຂຸນນ້ອຍ, ມີພະເຖລານຸເຖລະ, ເຈົ້າພາບເຈົ້າສັດທາ, ຄະນະກຳມະການປົກຄອງເມືອງ ພ້ອມດ້ວຍຊາວພຸດທະສາສະນິກະຊົນລາວບັນດາເຜົ່າເຂົ້າຮ່ວມ. ທີ່ສຳຄັນ, ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ ພ.ສ. 2569 ທີ່ໃກ້ຈະມາເຖິງນີ້, ໃນພິທີບັນດາຊາວພຸດທະສາສະນິກະຊົນຍັງໄດ້ຖືໂອກາດອັນສຳຄັນປະຕິບັດຕາມຮີດຄອງປະເພນີອັນດີງາມຂອງລາວ, ໂດຍໄດ້ພ້ອມພຽງກັນຫົດສົງນ້ຳພະອາຈານໃຫຍ່, ພະສົງ ແລະ ຄູບາ ເພື່ອຂໍຂະມາລາໂທດ, ພ້ອມທັງຮັບອວຍພອນປີໃໝ່ລາວ. ຕໍ່ມາໃນຕອນເຊົ້າຂອງວັນທີ 12 ເມສາ 2026 ແມ່ນໄດ້ມີພິທີຕັກບາດຖວາຍສັງຄະທານ, ສູດປະລິຕະມຸງຄຸນ, ໄຫວ້ພະສະມາທານສິນ, ອາລາທະນາສູດມຸງຄຸນ ແລະ ເຖລາພິເສກຫົດສົງພະສົງລູກວັດຈຳນວນແປດອົງ ປະກອບມີ ພະອາຈານສະເພົາຄຳ ວົງທະວິໄລ ຮອງປະທານອົງການພຸດທະສາສະໜາສຳພັນລາວເມືອງນາຊາຍທອງ, ຮອງເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຂຸນນ້ອຍ, ພະອາຈານສຸກັນ ພິມນະພາ, ພະອາຈານສັນທະນາ ສິນທະນູ, ພະອາຈານອານົນ ຫຼວງອະໄພ, ພະອາຈານສິນທະສອນ ຫຼວງໂຄດ, ພະອາຈານສົມບູນ ລາດຊົມພູ, ພະອາຈານສຸນທອນ ທາດທາຕີ ແລະ ຍາພໍ່ເຍືອ ໂອປະສິດ. ເຊິ່ງພິທີເຖລາພິເສກຫົດສົງດັ່ງກ່າວ ແມ່ນເປັນພິທີກຳທາງພຸດທະສາສະໜາລາວ ທີ່ຈັດຂຶ້ນເພື່ອຫົດນ້ຳມົນສະຫຼອງພັດຍົດ, ສົມນາມມະຍານ ຫຼື ຍົກຍ້ອງພະເຖລະຜູ້ໃຫຍ່, ພະສົງທີ່ມີພັນສາ ແລະ ຄວາມຮູ້ສູງ, ເພື່ອເປັນສິລິມຸງຄຸນ, ສະແດງຄວາມເຄົາລົບນັບຖື ແລະ ສືບສານປະເພນີອັນດີງາມ. ຄວາມສຳຄັນເຖລາໝາຍເຖິງພະເຖລະ, ພະສົງຜູ້ໃຫຍ່, ອະພິເສກ ຫຼື ພິເສກ ໝາຍເຖິງການຫົດນ້ຳ, ການສະຫຼອງ, ການຍ້ອງຍໍ ຫຼື ການແຕ່ງຕັ້ງ ແລະ ຫົດສົງ ໝາຍເຖິງການອາບນ້ຳມົນ, ການຫົດນ້ຳສີສັນສະຫຼອງເພື່ອຄວາມຮົ່ມເຢັນເປັນສຸກ. ເຊິ່ງກິດຈະກຳດັ່ງກ່າວຈັດຂຶ້ນເພື່ອເປັນການຮັກສາມູນເຊື້ອຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດ ທີ່ເຄີຍສືບທອດປະຕິບັດກັນມາ, ທັງເປັນການດຶງດູດນັກທ່ອງທ່ຽວໃຫ້ເຂົ້າມາທ່ຽວນະຄອນຫຼວງວຽງຈັນໃຫ້ຫຼາຍຂຶ້ນ. ສຳລັບກິດຈະກຳແຫ່ພະພຸດທະຮູບ ແມ່ນກິດຈະກຳໃນວັນອັງຄານ ວັນທີ 14 ເມສາ 2026 ຫຼື ມື້ສັງຂານຫຼວງ, ເຊິ່ງຕອນເຊົ້າເວລາ 9 ໂມງ 00 ນາທີ ຈະມີພິທີທາງສາສະໜາ ແລະ ຫົດສົງພະພຸດທະຮູບ ຢູ່ທີ່ວັດອົງຕື້ ແລະ ຕອນບ່າຍເວລາ 13 ໂມງ 00 ນາທີ ຈະເລີ່ມຂະບວນແຫ່ພະພຸດທະຮູບຄູ່ບ້ານຄູ່ເມືອງ ໂດຍປະກອບມີ 10 ກ້ອນກຳລັງ. ເຊິ່ງກິດຈະກຳແຫ່ພະພຸດ ພຸດທະຮູບຄູ່ບ້ານຄູ່ເມືອງ ໃນງານບຸນປີໃໝ່ ພ.ສ. 2569 ຢູ່ເມືອງຈັນທະບູລີ ນະຄອນຫຼວງວຽງຈັນ ໃນປີນີ້ ຈັດຂຶ້ນໃນມື້ສັງຂານຫຼວງ ກົງກັບວັນອັງຄານ ວັນທີ 14 ເມສາ 2026 ຊຶ່ງມີກິດຈະກຳດັ່ງນີ້: ຕອນເຊົ້າເວລາ 9 ໂມງ ຈະມີພິທີທາງສາສະໜາ ຫົດສົງພະພຸດທະຮູບ ຢູ່ວັດອົງຕື້. ຕອນບ່າຍເວລາ 13 ໂມງ ຈະໄດ້ເລີ່ມພິທີແຫ່ພະພຸດທະຮູບຄູ່ບ້ານຄູ່ເມືອງ ເຊິ່ງປະກອບມີຢູ່ 10 ກ້ອນກຳລັງເຂົ້າຮ່ວມ ຄື ໜຶ່ງ ກ້ອນຂອງຂະບວນພະສົງ. ກ້ອນຂະບວນພະສົງທີໜຶ່ງ ທີ່ຍ່າງອອກໜ້າ ໂດຍມີພະສົງເຂົ້າຮ່ວມທັງໝົດ 169 ອົງ ເຊິ່ງມີຄວາມໝາຍເປັນກ້ອນກອງທັບພະພຸດທະສາສະໜາ ທີ່ເຄື່ອນໄຫວໄປທາງໜ້າ ເພື່ອຄວາມຜາສຸກຂອງທຸກຄົນຂອງບ້ານຂອງເມືອງ ມີຄວາມສຸກ ໃຫ້ມີຄວາມຮົ່ມເຢັນຢູ່ໃນບ້ານເມືອງ. ກ້ອນທີສອງ ແມ່ນກ້ອນຂອງຂະບວນລາຊະລົດ, ລົດສາມຄັນ ມີພະພຸດທະຮູບທີ່ສຳຄັນ ແລະ ສັກສິດຢູ່ວັດຕ່າງໆ ໃນຈຳນວນ 12 ວັດພາຍໃນເມືອງຈັນທະບູລີເຂົ້າຮ່ວມ. ກ້ອນທີສາມ ແມ່ນຂະບວນການຂອງພະພຸດທະສາສະໜາ ມີແຫ່ພະນ້ຳມົນພະເຖລະເຈົ້າ ແມ່ນຈະມີພິທີພະມະຫາເຖລະເຈົ້ານັ່ງຢູ່ລົດປະດັບ ແລະ ມີນ້ຳມົນເພື່ອໃຫ້ພະມະຫາເຖລະໄດ້ຫົດສົງແກ່ມວນຊົນທີ່ມາເຂົ້າຮ່ວມໃນຂະບວນການ. ກ້ອນທີສີ່ ຂະບວນການຂອງລົດບັນຈຸເຄື່ອງສຽງຂອງພະ ແລະ ກາຍະບິນນະພົນ ແມ່ນກ້ອນທີ່ຕິດພັນກັບຄວາມເຊື່ອທີ່ວ່າ ຄວາມກະຕັນຍູຂອງທິດບັນດາຕໍ່ບິດາທຸກໆປີ, ລູກສາວທັງເຈັດຂອງພະຍາກະບິນນະພົມ ແມ່ນຈະນຳເອົາກະສຽນຂອງພໍ່ໄປຫົດສົງ ເພື່ອຄວາມຢູ່ເຢັນເປັນສຸກຂອງບ້ານເມືອງ. ກ້ອນທີຫ້າ ແມ່ນກ້ອນຂະບວນຂອງກອງຫຼວງ ເຊິ່ງຈະມີກອງທີ່ແຫ່ເຊິງ ແລະ ຕີຄ້ອງໄປນຳຂະບວນການ ປ່າວປະກາດໃຫ້ເທວະດາຮັກສາຢູ່ທີ່ບ້ານເມືອງໃຫ້ມີຄວາມຢູ່ເຢັນເປັນສຸກ. ກ້ອນທີຫົກ ແມ່ນກ້ອນການນຳ ຈະມີຂະບວນການນຳຕ່າງໆເຂົ້າຮ່ວມແຫ່ ໂດຍຖືຂັນດອກໄມ້ ໂອໄຊທຽນໝາກເບັງ ໄປພ້ອມກັບປະຊາຊົນ. ກ້ອນທີເຈັດ ແມ່ນກ້ອນຂະບວນຂອງມວນຊົນທີ່ຕ້ອງເປັນກ້ອນທີ່ມີມວນຊົນຫຼາຍເຂົ້າຮ່ວມໃນງານບຸນ, ເປັນກ້ອນທີ່ຊາວບ້ານຊາວເມືອງແຕ່ງກາຍນຸ່ງເຄື່ອງແບບປະເພນີລາວ. ກ້ອນທີແປດ ເປັນກ້ອນມະໂຫລີ ເປັນແຄນຟ້ອນ ມີຂະບວນດົນຕີພື້ນເມືອງເສບຕາມຂະບວນແຫ່. ກ້ອນທີເກົ້າ ແມ່ນກ້ອນຂອງລົດຂະບວນໄຟຟ້າ, ລົດກູ້ໄພ ແລະ ລົດຕຳຫຼວດ ເປັນກ້ອນຂະບວນທີ່ຕິດຕາມເພື່ອຮັກສາຄວາມເປັນລະບຽບຮຽບຮ້ອຍ. ກ້ອນທີ 10 ແມ່ນກ້ອນຂອງມວນຊົນທີ່ຈະເຂົ້າຮ່ວມໃນກ້ອນລົດເຄື່ອງສຽງ ເປັນກ້ອນທີ່ສຸດທ້າຍ ເປັນມວນຊົນທັງຫຼາຍທີ່ສານິກະຊົນເຂົ້າມາຮ່ວມໃນການແຫ່ພະໃນຄັ້ງນີ້. ເຊິ່ງຂະບວນແຫ່ດັ່ງກ່າວແມ່ນຈະໄດ້ເລີ່ມຕົ້ນແຕ່ໜ້າວັດອິນແປງ ລົງຮອດສີ່ແຍກລາວໂທລະຄົມ ລ້ຽວຫາເສັ້ນທາງຖະໜົນສາມແສນໄທ ຮອດໄຟແດງສີຫອມ ລ້ຽວກັບຫາວັດອິນແປງ. ສຳລັບເສັ້ນທາງໃນການເຄື່ອນຂະບວນແຫ່ພະພຸດທະຮູບ ແມ່ນຈະເລີ່ມຕົ້ນຈາກໜ້າວັດອິນແປງ ລົງໄປຮອດສີ່ແຍກບໍລິສັດລາວໂທລະຄົມ, ລ້ຽວຊ້າຍມາທາງເສັ້ນທາງສາມແສນໄທ, ຂຶ້ນມາຮອດໄຟແດງສີຫອມ ແລະ ລ້ຽວຊ້າຍກັບຄືນສູ່ວັດອິນແປງ. ໃນໂອກາດນີ້, ອົງການປົກຄອງເມືອງຈັນທະບູລີ ຂໍເຊີນຊວນພໍ່ແມ່ພີ່ນ້ອງ ແລະ ມວນຊົນທັງພາຍໃນ ແລະ ຕ່າງປະເທດ ເຂົ້າມາຫົດສົງພະພຸດທະຮູບຕາມເສັ້ນທາງດັ່ງກ່າວ ເພື່ອຄວາມເປັນສິລິມົງຄຸນໃນປີໃໝ່ລາວນີ້. ບຸນປີໃໝ່ລາວແມ່ນບຸນປະເພນີທີ່ໃຫຍ່ ແລະ ສຳຄັນທີ່ສຸດຂອງຊາດລາວເຮົາ, ເຊິ່ງສະແດງເຖິງເອກະລັກວັດທະນະທຳ ແລະ ຮີດຄອງປະເພນີທີ່ສືບທອດກັນມາແຕ່ບູຮານນະການ. ເຊິ່ງໃນປົກກະຕິ, ການສະເຫຼີມສະຫຼອງບຸນປີໃໝ່ລາວ ຈະຈັດຂຶ້ນໃນວັນທີ 14, 15 ແລະ 16 ເມສາຂອງທຸກໆປີ, ເຊິ່ງເປັນໄລຍະທີ່ຮ້ອນທີ່ສຸດ. ການຫົດນ້ຳຈຶ່ງຊ່ວຍໃຫ້ຄວາມເຢັນສະບາຍ ແລະ ສົດຊື່ນ. ສຳລັບຄວາມໝາຍຂອງແຕ່ລະວັນມີຄື ມື້ທຳອິດວັນສັງຂານຫຼວງ ເປັນວັນສຸດທ້າຍຂ ອງປີເກົ່າ, ຊາວລາວຈະພາກັນປັດກວາດເຮືອນຊານໃຫ້ສະອາດ ເພື່ອຂັບໄລ່ສິ່ງບໍ່ດີອອກໄປ. ມື້ທີສອງ ວັນເນົາ ເປັນວັນພັກຜ່ອນ ຫຼື ວັນລະຫວ່າງປີເກົ່າ ແລະ ປີໃໝ່ ຕາມຄວາມເຊື່ອ ແມ່ນຫ້າມຜິດຖຽງກັນ ຫຼື ດ່າທໍກັນໃນວັນນີ້. ມື້ທີສາມ ວັນສັງຂານຂຶ້ນ ເປັນວັນເລີ່ມຕົ້ນປີໃໝ່ຢ່າງເປັນທາງການ, ຈະມີການເຮັດບຸນຕັກບາດ ແລະ ອວຍພອນໄຊໃຫ້ກັນແລະກັນ. ສ່ວນກິດຈະກຳ ແລະ ຮີດຄອງທີ່ສຳຄັນປະກອບມີ ການສົງນ້ຳພະ, ການນຳເອົານ້ຳອົບນ້ຳຫອມທີ່ປຸງແຕ່ງດ້ວຍດອກໄມ້ ໄປຫົດສົງພະພຸດທະຮູບຢູ່ຕາມວັດຕ່າງໆ ເພື່ອຄວາມເປັນສິລິມົງຄຸນ. ການສົມມາຄາລະວະ ແມ່ນລູກຫຼານຈະນຳເອົານ້ຳອົບນ້ຳຫອມໄປສົມມາຜູ້ອາວຸໂສ, ພໍ່ແມ່, ປູ່ຍ່າຕາຍາຍ ເພື່ອຂໍຂະມາໂທດ ແລະ ຂໍພອນໄຊ. ການຕົບພະທາດຊາຍ, ການຂົນຊາຍມາຕົບເປັນເຈດີຢູ່ເດີ່ນວັດ ຫຼື ແຄມຝັ່ງແມ່ນ້ຳ ເພື່ອບູຊາ ແລະ ຂໍໃຫ້ມີສຸຂະພາບແຂງແຮງ. ຂະບວນແຫ່ນາງສັງຂານເປັນສີສັນທີ່ງົດງາມ, ໂດຍຈະມີຍິງສາວທີ່ຊະນະການປະກວດນັ່ງຢູ່ເທິງພາຫະນະປະຈຳປີ ຕາມຕຳນານທ້າວກະບິນລະພົມ. ການບາສີສູ່ຂວັນ ພິທີທາງພາມທີ່ຜູກພັນກັບວິຖີຊີວິດລາວ ເພື່ອເອີ້ນຂວັນໃຫ້ມາຢູ່ກັບເນື້ອກັບຕົວໃນໂອກາດປີໃໝ່. ສຳລັບການສົມມາພໍ່ແມ່ໃນມື້ປີໃໝ່ ຕາມປະເພນີລາວແມ່ນເປັນຮີດຄອງປະເພນີອັນຈົບງາມຂອງຄົນລາວ ທີ່ປະຕິບັດສືບຕໍ່ກັນມາຕັ້ງແຕ່ບູຮານ, ໂດຍສະເພາະຈະນິຍົມເຮັດກັນໃນບຸນປີໃໝ່ລາວ, ໂດຍຄວາມໝາຍຫຼັກໆຂອງການສົມມາແບ່ງອອກເປັນສາມຢ່າງຄື ການຂໍຂະມາລາໂທດ ເປັນການສະແດງຄວາມອ່ອນນ້ອມຖ່ອມຕົນ ເພື່ອຂໍອະໄພໃນສິ່ງທີ່ລູກຫຼານອາດຈະເຄີຍລ່ວງເກີນ ຫຼື ເຮັດຜິດພາດຕໍ່ຜູ້ໃຫຍ່ໃນປີທີ່ຜ່ານມາ, ບໍ່ວ່າຈະເປັນການກະທຳທາງກາຍ, ວາຈາ ຫຼື ຈິດໃຈ, ທັງທີ່ຕັ້ງໃຈ ແລະ ບໍ່ໄດ້ຕັ້ງໃຈກໍຕາມ. ການສະແດງຄວາມກະຕັນຍູ ເປັນການລະນຶກເຖິງ ແລະ ສະແດງອອກເຖິງຄວາມຮູ້ບຸນຄຸນຕໍ່ພໍ່ແມ່, ປູ່ຍ່າຕາຍາຍ, ຄູບາອາຈານ ຫຼື ຜູ້ທີ່ມີພະຄຸນທີ່ໄດ້ລ້ຽງດູເບິ່ງແຍງ ແລະ ອົບຮົມສັ່ງສອນເຮົາມາ. ການຮັບພອນເພື່ອເປັນສິລິມົງຄຸນ ຫຼັງຈາກທີ່ລູກຫຼານໄດ້ນຳເອົານ້ຳອົບນ້ຳຫອມຫົດສົງ ແລະ ມອບເຄື່ອງສົມມາແລ້ວ, ຜູ້ໃຫຍ່ກໍຈະມັດແຂນ ແລະ ອວຍພອນໄຊອັນປະເສີດ ໃຫ້ລູກຫຼານພົບພໍ້ແຕ່ຄວາມສຸກ, ສຸຂະພາບແຂງແຮງ, ປາສະຈາກໂລກໄພ ແລະ ມີຄວາມຈະເລີນກ້າວໜ້າໃນປີໃໝ່. ໃນການສົມມາປົກກະຕິແລ້ວຈະຕ້ອງມີຂັນນ້ຳທີ່ປະສົມດ້ວຍນ້ຳຫອມ ແລະ ດອກໄມ້ທີ່ມີກິ່ນຫອມເຊັ່ນ ດອກຈຳປາ ຫຼື ດອກດາວເຮືອງ. ນອກຈາກນີ້ ຍັງນິຍົມມອບເຄື່ອງສົມມາໃຫ້ກັບຜູ້ໃຫຍ່ ເຊິ່ງອາດຈະເປັນເສື້ອຜ້າໃໝ່, ຜ້າບ່ຽງ ຫຼື ສິ່ງຂອງທີ່ມີຄ່າເຊັ່ນ ເຄື່ອງປະດັບ ຫຼື ຄຳ ເຊິ່ງປຽບເໝືອນຕົວແທນຂອງຄວາມລ້ຳຄ່າ, ຄວາມຮັ່ງມີ ແລະ ຄວາມຮັກທີ່ບໍລິສຸດ ເພື່ອເປັນສິລິມົງຄຸນແກ່ຜູ້ຮັບ. ເວົ້າລວມແລ້ວ, ບຸນປີໃໝ່ລາວກໍບໍ່ພຽງແຕ່ເປັນການຫຼິ້ນນ້ຳຢ່າງມ່ວນຊື່ນເທົ່ານັ້ນ, ແຕ່ແມ່ນການຊຳລະລ້າງສິ່ງມົນທິນໃນປີເກົ່າອອກໄປ ແລະ ການເລີ່ມຕົ້ນໃໝ່ດ້ວຍຈິດໃຈທີ່ໃສສະອາດ, ມີຄວາມກະຕັນຍູຕໍ່ບັນພະບຸລຸດ ແລະ ມີຄວາມຮັກແພງສາມັກຄີກັນໃນສັງຄົມ. ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ໄດ້ຖະແຫຼງຂ່າວກ່ຽວກັບແຜນການຈັດງານບຸນປີໃໝ່ລາວ, ເຊິ່ງໃນປີນີ້ນະຄອນຫຼວງວຽງຈັນໄດ້ກະກຽມກິດຈະກຳທີ່ຫຼາກຫຼາຍຢ່າງ ເພື່ອສົ່ງເສີມວັດທະນະທຳ ແລະ ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ຽວຊົມໃຫ້ຫຼາຍຂຶ້ນ. ແຜນກິດຈະກຳໃນງານບຸນປີໃໝ່ລາວ ພ.ສ. 2569 ຢູ່ເຂດຄຸ້ມເມືອງເກົ່າ ວັດອົງຕື້ ເມືອງຈັນທະບູລີ. ແຜນກິດຈະກຳທີ່ໄດ້ປຶກສາຫາລືໃນການກະກຽມເບື້ອງຕົ້ນ ແບ່ງອອກເປັນສອງກິດຈະກຳຫຼັກ ຄືກິດຈະກຳທາງສາສະໜາ ແລະ ກິດຈະກຳຕິດພັນກັບການທ່ອງທ່ຽວລະຫຼິ້ນລະອຽດດັ່ງນີ້. ມື້ທີ 1 ວັນທີ 14 ເປັນວັນຄານ ປີ 2026 ຕອນເຊົ້າຈະມີກິດຈະກຳທາງສາສະໜາ ຢູ່ທີ່ວັດສີເມືອງ ເມືອງສີສັດຕະນາກ ແລະ ມີກິດຈະກຳທາງສາສະໜາ ເອົາພະພຸດທະຮູບລົງຫົດສົງ ແລະ ອັນເຊີນຂຶ້ນລາຊະລົດທີ່ວັດອົງຕື້ ເມືອງຈັນທະບູລີ. ພິທີແຫ່ພະພຸດທະຮູບ ມິ່ງບ້ານເມືອງ ຂອບເຂດຄຸ້ມເມືອງເກົ່າ ເມືອງຈັນທະບູລີ ເວລາປະມານ 13 ໂມງ. ນອກນັ້ນ, ບັນດາສະຖານທີ່ສຳຄັນທີ່ເປັນວັດວາອາຮາມທົ່ວນະຄອນຫຼວງວຽງຈັນ ກໍໄດ້ມີກິດຈະກຳທາງສາສະໜາ ເອົາພະພຸດທະຮູບລົງຫົດສົງ ຢ່າງເປັນຂະບວນຟົດຟື້ນ. ມື້ທີສອງ ວັນທີ 15 ເມສາ 2026 ກິດຈະກຳສົງພະຕາມວັດວາອາຮາມຕ່າງໆ ນັບແຕ່ເວລາ 8 ໂມງຈົນຮອດເວລາ 18 ໂມງ ຫຼືວ່າເວລາອັນສົມຄວນ. ນອກນັ້ນມີກິດຈະກຳລະຫຼິ້ນຢູ່ຕາມເສັ້ນທາງເສດຖາທິລາດ ແລະ ສະຖານທີ່ສຳຄັນ, ແຫຼ່ງທ່ອງທ່ຽວຕ່າງໆ ພາຍໃນນະຄອນຫຼວງວຽງຈັນ. ມື້ທີສາມ ມື້ວັນທີ 16 ເມສາ 2026 ກິດຈະກຳໃສ່ບາດທີ່ວັດອົງຕື້ ຢູ່ຂອບເຂດຖະໜົນເສດຖາທິລາດ ແລະ ຕາມວັດວາອາຮາມຕ່າງໆທົ່ວໄປພາຍໃນນະຄອນຫຼວງວຽງຈັນທີ່ເຄີຍປະຕິບັດກັນມາ ແລະ ມີກິດຈະກຳຕົບພະຊາຍຕາມວັດວາອາຮາມຕ່າງໆທົ່ວນະຄອນຫຼວງວຽງຈັນ. ນອກນັ້ນ, ບັນດາສະຖານທີ່ທ່ອງທ່ຽວທີ່ສຳຄັນຕ່າງໆພາຍໃນນະຄອນຫຼວງວຽງຈັນ ເຊັ່ນ ພະທາດຫຼວງວຽງຈັນ, ຫໍພະແກ້ວ, ພິພິທະພັນສີສະເກດ ແມ່ນເອົາພະພຸດທະຮູບລົງໃຫ້ປວງຊົນນັກທ່ອງທ່ຽວໄດ້ຫົດສົງ ໂດຍບໍ່ໄດ້ເກັບຄ່າບໍລິການໃນໄລຍະບຸນປີໃໝ່ລາວ. ສະຖານທີ່ສຳຄັນຕ່າງໆ ກໍໄດ້ເປີດບໍລິການໃຫ້ເຂົ້າທ່ຽວຊົມປົກກະຕິ, ມີກິດຈະກຳໄວ້ຮອງຮັບບັນດານັກທ່ອງທ່ຽວຕາມປະເພນີຢ່າງຟົດຟື້ນ ເຊັ່ນ ພິພິທະພັນຮ່ວມສະໄໝເຂດໜອງເຊື່ອມ ກໍມີການຫຼຸດຄ່າບໍລິການໃນໄລຍະງານບຸນປີໃໝ່ລາວ ຈາກຄ່າບໍລິການ 120,000 ຕໍ່ຄົນ, ເພິ່ນຫຼຸດລົງມາເກັບ 30,000 ກີບຕໍ່ຄົນ ແລະ ມີກິດຈະກຳລະຫຼິ້ນຢູ່ ຫຼິ້ນນ້ຳກາງແຈ້ງ, ມີບູດອາຫານໄວ້ຄອຍບໍລິການນັກທ່ອງທ່ຽວເປັນຢ່າງດີ. ທ່ານ ແກ້ວວິໄລສັກ ແສນສັກດາ ຍັງໄດ້ກ່າວຕື່ມອີກວ່າ, ຕາງໜ້າຄະນະຮັບຜິດຊອບງານບຸນປີໃໝ່ລາວ ກໍຄືພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ຮຽກຮ້ອງມາຍັງທຸກພາກສ່ວນ, ລວມທັງແຂກພາຍໃນ ແລະ ຕ່າງປະເທດ ມາທ່ຽວຊົມກິດຈະກຳຕ່າງໆ ຢູ່ໃນນະຄອນຫຼວງວຽງຈັນໃນປີນີ້ ແລະ ການໄປຫົດສົງພະພຸດທະຮູບຢູ່ບັນດາວັດວາອາຮາມຕ່າງໆ ກໍຂໍໃຫ້ນຸ່ງຖືແບບສຸພາບຮຽບຮ້ອຍ ເພື່ອຮັກສາວັດທະນະທຳອັນດີງາມຂອງຊາດໄວ້ໃຫ້ໝັ້ນຄົງ. ເນື່ອງ, ເຊິ່ງສາມາດສັງລວມຜົນສຳເລັດເປັນຕົ້ນ ຂົງເຂດເສດຖະກິດຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ໄດ້ເອົາໃຈໃສ່ປະຕິບັດມາດຕະການຕ່າງໆ ເພື່ອແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ຍູ້ແຮງການເຕີບໂຕຂອງເສດຖະກິດ. ຜ່ານການປະຕິບັດຕົວຈິງ, ສາມາດເຮັດໃຫ້ເສດຖະກິດນະຄອນຫຼວງວຽງຈັນ ສາມາດສືບຕໍ່ຂະຫຍາຍຕົວຕາມແຜນການ 5 ປີກຳນົດ ສະເລ່ຍ 5.34 ສ່ວນຮ້ອຍຕໍ່ປີ, ໄດ້ສືບຕໍ່ເອົາໃຈໃສ່ຈັດຕັ້ງປະຕິບັດແຜນງົບປະມານແຫ່ງລັດຕາມທິດບຸກທະລຸ ແລະ ເປັນເຈົ້າຕົນເອງສູງກວ່າເກົ່າ, ໂດຍຖືເອົາວຽກງານການຫັນເປັນທັນສະໄໝເປັນວຽກບຸລິມະສິດ, ໂດຍສະເພາະວຽກງານໃນຂົງເຂດການຄຸ້ມຄອງຈັດເກັບລາຍຮັບ, ຄຸ້ມຄອງລາຍຈ່າຍ ແລະ ບໍລິຫານຄຸ້ມຄອງອົງກອນ, ໂດຍການສືບຕໍ່ປັບປຸງ ແລະ ຈັດຕັ້ງຜັນຂະຫຍາຍລະບົບໄອທີທີ່ມີຢູ່ແລ້ວຂອງກະຊວງການເງິນໃຫ້ຄົບຊຸດ ແລະ ທົ່ວເຖິງ ເພື່ອປ່ຽນແທນການບໍລິຫານດ້ວຍລະບົບເຈ້ຍສໍເທື່ອລະກ້າວ, ໄດ້ເພີ່ມທະວີການກວດກາ, ຕ້ານ ແລະ ສະກັດກັ້ນການຮົ່ວໄຫຼຂອງງົບປະມານເປັນຕົ້ນ, ໄດ້ແກ້ໄຂບັນດາຂອດຂັ້ນບໍລິຫານຕ່າງໆ ຢູ່ຈຸດບໍລິການຂອງເຈົ້າໜ້າທີ່ລັດ, ອຳນວຍຄວາມສະດວກໃຫ້ຜູ້ປະກອບການສາມາດມອບພັນທະຜ່ານລະບົບເອເລັກໂຕນິກ ແລະ ຜ່ານເວັບໄຊໃຫ້ຫຼາຍຂຶ້ນ. ຜ່ານການຈັດຕັ້ງປະຕິບັດບັນດາມາດຕະການຕ່າງໆ ເຮັດໃຫ້ສາມາດຈັດເກັບລາຍຮັບໄດ້ທັງໝົດ 41 ພັນກວ່າຕື້ກີບ, ປະຕິບັດໄດ້ລື່ນແຜນ 42 ສ່ວນຮ້ອຍ, ສາມາດສະໜອງລາຍຈ່າຍງົບປະມານເຂົ້າໃສ່ແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງ ຈັນທັງໝົດ 4000 ກວ່າຕື້ກີບ, ເທົ່າກັບ 97 ສ່ວນຮ້ອຍຂອງແຜນການ. ທຽບໃສ່ 5 ປີຜ່ານມາ, ລາຍຈ່າຍເພີ່ມຂຶ້ນ 34.41 ສ່ວນຮ້ອຍ, ໄດ້ສຸມໃສ່ແກ້ໄຂໜີ້ສິນ ໂດຍນຳໃຊ້ແຫຼ່ງທຶນເປັນຕົ້ນ ແຫຼ່ງທຶນຈາກງົບປະມານບ່ວງປົກກະຕິ, ບ່ວງເງິນເກີນແຜນ, ການສະເໜີອວຍໜີ້, ສະເໜີອອກພັນທະບັດ, ເຊິ່ງສາມາດແກ້ໄຂໜີ້ສິນບັນດາໂຄງການລົງທຶນຂອງລັດ ແຕ່ປີ 2015 ຄືນຫຼັງ ໃນຈຳນວນ 78 ໂຄງການ ຫຼຸດລົງເຫຼືອ 29 ໂຄງການ. ສຳລັບແກ້ໄຂໜີ້ສິນສາທາລະນະຈາກ 339.97 ຕື້ກີບ ຫຼຸດລົງເຫຼືອ 210.46 ຕື້ກີບ ຫຼື ເທົ່າກັບ 61 ສ່ວນຮ້ອຍ. ສຳລັບທິດທາງໃນຕໍ່ໜ້າ ຈະສູ້ຊົນເຮັດໃຫ້ເສດຖະກິດຂອງນະຄອນຫຼວງວຽງຈັນຂະຫຍາຍຕົວໃນລະດັບ 8 ສ່ວນຮ້ອຍ, ສູ້ຊົນຈັດເກັບລາຍຮັບທຽບໃສ່ປີຜ່ານມາເພີ່ມຂຶ້ນ 32 ສ່ວນຮ້ອຍ, ຄາດຄະເນແຜນລາຍຈ່າຍງົບປະມານບໍ່ໃຫ້ເກີນ 764.45 ຕື້ກີບ, ໂດຍວຽກຈຸດສຸມຈະຄຸ້ມຄອງເສດຖະກິດໃຫ້ມີສະຖຽນລະພາບ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດການເງິນ, ບັນຫາເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ ແລະ ໜີ້ສິນຕ່າງປະເທດ, ລວມສູນການຄຸ້ມຄອງເງິນຕາຕ່າງປະເທດ, ສ້າງຄວາມເຂັ້ມແຂງຖານະການຊຳລະຕ່າງປະເທດໃຫ້ມີປະສິດທິຜົນສູງ, ພ້ອມທັງຊຸກຍູ້ເຮັດໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ. ງານມະຫະກຳບຸນຊ້າງຄັ້ງນີ້ ໂດຍການເຂົ້າຮ່ວມຂອງປະລິນຍາເອກ ຄຳພັນ ເຜີຍຍະວົງ ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ເພັງນິລັນ ຄຳພັນເພັງ ເລຂາຄະນະບໍລິຫານງານພັກແຂວງ, ທ່ານ ດວງຕາ ໄຊວຸດ ປະທານຄະນະກຳມະການປົກຄອງແຂວງ, ມີບັນດາທ່ານອະດີດການນຳຂັ້ນສູນກາງຂອງແຂວງ, ການນຳພັກລັດຂັ້ນແຂວງ, ເມືອງ, ແຂກພາຍໃນ ແລະ ຕ່າງປະເທດ, ພ້ອມດ້ວຍມວນຊົນຊາວແຂວງໄຊຍະບູລີເຂົ້າຮ່ວມ. ໃນພິທີ, ທ່ານ ອາມີ ຊົງເຍັ້ງເລັງ ຮອງປະທານຄະນະກຳມະການປົກຄອງແຂວງ, ຮອງປະທານຈັດງານມະຫະກຳບຸນຊ້າງຄັ້ງທີ 19 ປະຈຳປີ 2026 ແຂວງໄຊຍະບູລີ ໄດ້ຂຶ້ນກ່າວລາຍງານການກະກຽມຄວາມພ້ອມໃນການຈັດງານວ່າ ການຈັດງານມະຫະກຳບຸນຊ້າງໃນຄັ້ງນີ້ ກໍເພື່ອເປັນການສືບຕໍ່ອະນຸລັກຮັກສາຊ້າງລາວ, ເພາະຊ້າງເປັນມູນມໍລະດົກຂອງຊາດ, ທັງເປັນມິ່ງຂວັນຄູ່ບ້ານຄູ່ເມືອງ. ດ້ານໜຶ່ງກໍເພື່ອສືບຕໍ່ຮັກສາວັດທະນະທຳ, ຮີດຄອງປະເພນີອັນດີງາມ ແລະ ວິຖີການດຳລົງຊີວິດຂອງປະຊາຊົນລາວບັນດາເຜົ່າຂອງແຂວງໄຊຍະບູລີ ທີ່ຕິດພັນກັບຊ້າງມາແຕ່ອະດີດຕະການ ໃຫ້ຍືນຍົງຄົງຕົວຄຽງຄູ່ກັບປະຊາຊົນລາວເຮົາຕະຫຼອດໄປ. ໃນນີ້ຍັງເປັນການສົ່ງເສີມກິດຈະກຳອະນຸລັກຊ້າງ ໃຫ້ຊ້າງ 50 ໂຕທີ່ມາຈາກທົ່ວແຂວງໄດ້ພົບກັນ ແລະ ມີໂອກາດໄດ້ສືບພັນ. ພ້ອມນີ້ກໍເພື່ອເປັນເວທີການສະແດງທັກສະຄວາມສາມາດໃນການຄວບຄຸມຊ້າງຕໍ່ສາທາລະນະຊົນ ແລະ ຍັງເປັນບ່ອນແລກປ່ຽນບົດຮຽນຂອງຄວານຊ້າງ ເພື່ອສືບທອດອາຊີບລ້ຽງຊ້າງໃຫ້ຄົງຢູ່ຄູ່ກັບປວງຊົນລາວຊາວແຂວງໄຊຍະບູລີຕະຫຼອດໄປ. ສ້າງໂອກາດໃຫ້ນັກທ່ອງທ່ຽວໄດ້ສຳຜັດ ແລະ ເຫັນການດຳລົງຊີວິດຂອງຊ້າງ ທີ່ເຄີຍຢູ່ຄູ່ບ້ານຄູ່ເມືອງມາຕັ້ງແຕ່ອະດີດຈົນເຖິງປັດຈຸບັນ. ສຳລັບກິດຈະກຳຫຼັກຂອງການຈັດງານໃນປີນີ້ ແມ່ນຈະເນັ້ນໜັກກິດຈະກຳທີ່ຕິດພັນກັບຊ້າງ ແລະ ການອະນຸລັກຊ້າງ, ໂດຍສະເພາະການສະແດງຂອງຊ້າງຄຳຮູ້. ການຈັດງານແມ່ນຈະຈັດໃຫ້ມີກິດຈະກຳຫຼາກຫຼາຍສີສັນເປັນຕົ້ນ ການຈັດວາງສະແດງສິນຄ້າຕະຫຼາດນັດ ເລີ່ມມາແຕ່ວັນທີ 9 ກຸມພາເປັນຕົ້ນມາ, ມີສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ, ສິນຄ້າຜົນຜະລິດທາງດ້ານກະສິກຳ, ຫັດຖະກຳ ແລະ ອຸດສາຫະກຳປຸງແຕ່ງທີ່ເປັນທ່າແຮງ ແລະ ຜົນງານຂອງບັນດາ 11 ຕົວເມືອງພາຍໃນແຂວງ, ມີສິນຄ້ານະວັດຕະກຳທີ່ຕິດພັນທາງດ້ານວິຊາການຂອງບາງພະແນກການຂອງແຂວງ, ຫົວໜ່ວຍທຸລະກິດພາກລັດ, ເອກະຊົນທັງພາຍໃນ ແລະ ຕ່າງປະເທດ ແລະ ຕົວແທນຂອງຊາວບ້ານເຂົ້າຮ່ວມຈຳນວນ 324 ຮ້ານ. ມີພິທີຕັກບາດທຳບຸນໃຫ້ຄົນ ແລະ ຊ້າງ, ຖວາຍສັງຄະທານຕາມຮີດຄອງປະເພນີໃນວັນທີ 13 ກຸມພາ 2026. ຫຼັງຈາກເປີດພິທີເປັນທາງການແລ້ວ, ແຕ່ລະມື້ຈະມີການເປີດໃຫ້ແຂກໄດ້ມາຊົມການສະແດງຂອງຊ້າງຄຳຮູ້, ບໍລິການຂີ່ຊ້າງ, ທ່ຽວຊົມຕະຫຼາດນັດວາງສະແດງສິນຄ້າ ແລະ ຊົມການສະແດງສິລະປະວັນນະຄະດີຂອງອ້ອມຂ້າງແຂວງ ແລະ ເມືອງ, ເຂົ້າຊົມແຫຼ່ງທ່ອງທ່ຽວສູນອະນຸລັກຊ້າງ ແລະ ຂະຫຍາຍພັນຊ້າງອາຊີ ແລະ ທ່ອງທ່ຽວພາຍໃນເທດສະບານແຂວງຕາມສະຖານທີ່ທ່ອງທ່ຽວຕ່າງໆ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ດວງຕາ ໄຊວຸດ ກໍໄດ້ຂຶ້ນກ່າວເປີດງານ. ຈາກນັ້ນ, ປະລິນຍາເອກ ຄຳພັນ ເຜີຍຍະວົງ ພ້ອມດ້ວຍບັນດາການນຳຂັ້ນສູນກາງ, ຂັ້ນແຂວງ, ເມືອງ ໄດ້ຮ່ວມລັ່ນຄ້ອງເກົ້າບາດ, ຕັດແຖບຜ້າ ເປີດງານມະຫະກຳບຸນຊ້າງຄັ້ງທີ 19 ປະຈຳປີ 2026 ແຂວງໄຊຍະບູລີຢ່າງເປັນທາງການ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ບ້ານຜາດຳ ເມືອງເມິງ, ເຂົ້າຮ່ວມມີທ່ານ ສີວິໄລ ສີແສນດີ ເລຂາຄະນະບໍລິຫານງານເມືອງເມິງ, ມີທ່ານນາງ ບຸນຍົກ ແສງສະຫວ່າງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງບໍ່ແກ້ວ ແລະ ທ່ານ ຫຸ້ມແກ້ວ ອ້ອຍແຂມທອງ ປະທານກວດກາພັກລັດເມືອງ, ມີບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ໄມແອ ກັນທະພອນ ນາຍບ້ານບ້ານຜາດຳ ໄດ້ລາຍງານໂດຍຫຍໍ້ກ່ຽວກັບປະຫວັດ ແລະ ການກະກຽມການເປີດແຫຼ່ງທ່ອງທ່ຽວ ຕາມການບອກເລົ່າຂອງຜູ້ເຖົ້າຜູ້ແກ່ໃຫ້ຮູ້ວ່າ ໃນເມື່ອກ່ອນໄດ້ມີນາຍພານລ່າເນື້ອເຂົ້າມາລ່າເນື້ອຢູ່ຂອບເຂດບໍລິເວນດັ່ງກ່າວ ແລະ ໄດ້ພົບເຫັນນ້ຳຕົກຕາດແຫ່ງນີ້ທີ່ມີຄວາມງົດງາມ, ອຸດົມສົມບູນໄປດ້ວຍສັດປ່ານານາຊະນິດ, ປົກຫຸ້ມດ້ວຍປ່າໄມ້ໃຫຍ່ທີ່ຂຽວສວຍສົດງົດງາມ, ໄດ້ມີພະຍາກວາງໂຕໜຶ່ງທີ່ປົກປັກຮັກສາສະຖານທີ່ແຫ່ງນີ້, ອັນເຮັດໃຫ້ນາຍພານຜູ້ນັ້ນຢ້ານກົວ ແລະ ບໍ່ກ້າມາລ່າເນື້ອໃນບໍລິເວນນີ້ອີກ. ນ້ຳຕົກຕາດຫ້ວຍກວາງ ແມ່ນສະຖານທີ່ທ່ອງທ່ຽວທຳມະຊາດແຫ່ງໜຶ່ງທີ່ມີຄວາມສວຍສົດງົດງາມຕາມທຳມະຊາດ, ຖືກອ້ອມຮອບດ້ວຍທຳມະຊາດ ແລະ ສາຍພູ, ເຊິ່ງເໝາະສົມສຳລັບການທ່ອງທ່ຽວເພື່ອພັກຜ່ອນຊົມທຳມະຊາດ, ບວກກັບສາຍນ້ຳອັນເຢັນໃສທີ່ຫາໃສບໍ່ໄດ້ອີກແລ້ວ. ນ້ຳຕົກຕາດແຫ່ງນີ້ຫ່າງຈາກເທດສະບານເມືອງປະມານ 29 ກິໂລແມັດ, ທິດເໜືອຕິດກັບຊາຍແດນບ້ານຈອມແຈ້ງ, ທິດໃຕ້ຕິດກັບບ້ານຜາຂາວ, ທິດຕາເວັນອອກຕິດກັບຊາຍແດນບ້ານຕໍແຫຼ ແລະ ທິດໃຕ້ຕິດກັບແມ່ນ້ຳຂອງ, ຊາຍແດນລາວມຽນມາ, ມີເນື້ອທີ່ທັງໝົດ 108 ເຮັກຕາ. ໃນນີ້ກຳນົດໃຫ້ສຳປະທານນຳລັດ ເພື່ອພັດທະນາເປັນແຫຼ່ງທ່ອງທ່ຽວທາງທຳມະຊາດ ມີ 4 ເຮັກຕາ. ໃນໄລຍະທີ່ຜ່ານມາ, ນ້ຳຕົກຕາດແຫ່ງນີ້ມີຄວາມງົດງາມກໍຈິງ, ແຕ່ເສັ້ນທາງເຂົ້າມາຫາສະຖານທີ່ແຫ່ງນີ້ແມ່ນຕ້ອງໄດ້ຍ່າງປະມານ 1 ຫາ 2 ຊົ່ວໂມງ. ປັດຈຸບັນມີຜູ້ປະກອບການສຳປະທານເພື່ອພັດທະນາເປັນແຫຼ່ງທ່ອງທ່ຽວທາງທຳມະຊາດ. ຈາກນັ້ນ, ຜູ້ປະກອບການໄດ້ເອົາໃຈໃສ່ໃນການພັດທະນາປັບປຸງສະຖານທີ່ແຫ່ງນີ້, ເປັນຕົ້ນແມ່ນຕັດເສັ້ນທາງເຂົ້າມາຫາຈຸດໃຈກາງຂອງນ້ຳຕົກຕາດ ທີ່ມີຄວາມຍາວ 3 ກິໂລແມັດ, ປັບປຸງສະຖານທີ່ບ່ອນຈອດລົດ, ຕັ້ງຕູ້ບໍລິການ, ຫ້ອງນ້ຳ ແລະ ອຳນວຍຄວາມສະດວກໃຫ້ບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ໃນໂອກາດດຽວກັນນີ້, ທ່ານ ສີວິໄລ ສີແສນດີ ຍັງໄດ້ຮຽກຮ້ອງມາຍັງຜູ້ປະກອບການ ໃຫ້ເອົາໃຈໃສ່ໃນການປົກປັກຮັກສາສະພາບແວດລ້ອມ ເປັນຕົ້ນແມ່ນ ຮັກສາປ່າໄມ້, ຮັກສາຄວາມສະອາດສະຖານທີ່ນ້ຳຕົກຕາດ, ຮັກສາຄວາມເປັນລະບຽບຮຽບຮ້ອຍ ແລະ ຄວາມສະຫງົບ, ຄວາມປອດໄພ, ໃຫ້ອົງການປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນ ເປັນຜູ້ຊ່ວຍຊຸກຍູ້ໃຫ້ການສະໜັບສະໜູນ, ອຳນວຍຄວາມສະດວກທາງດ້ານຕ່າງໆ ໃຫ້ກັບຜູ້ປະກອບການທີ່ມີຄວາມຕ້ອງການຢາກມາລົງທຶນພັດທະນາແຫຼ່ງທ່ອງທ່ຽວທີ່ຢູ່ພາຍໃນເມືອງ ໃຫ້ມີຄວາມໂດດເດັ່ນ ແລະ ເປັນສະຖານທີ່ທ່ອງທ່ຽວຂອງເມືອງ ໃຫ້ມີຄວາມຍືນຍົງຕະຫຼອດໄປ. ຈາກນັ້ນ, ໃນພິທີການນຳພັກລັດຂອງແຂວງຂອງເມືອງ ໄດ້ພ້ອມກັນຕັດແຖບຜ້າ ແລະ ລັນຄ້ອງເກົ້າບາດ ເພື່ອເປັນສິລິມົງຄຸນ, ພ້ອມທັງຮັບຊົມການສະແດງສິລະປະວັນນະຄະດີອີກດ້ວຍ.